ນະທ່ານຫົວໜ້າການອອກຂ້າງ ນະທ່ານຫົວໜ້າ ປກສ ຄູ່ບ້ານທີ 7 ທີ 8 ທີ 9 ນະທ່ານນາຍບ້ານ ຮອງນາຍບ້ານ ມາພ້ອມດ້ວຍແນວຮ່ວມບ້ານ ກໍໃຫ້ກຽດເຂົ້າຮ່ວມຢ່າງພ້ອມພຽງກັນ. ເຈົ້າ ວາລະຕໍ່ໄປ ຂ້າພະເຈົ້າຂໍອະນຸຍາດຜ່ານມະຕິຕົກລົງເນາະ ລາຍລະອຽດດັ່ງຕໍ່ໄປນີ້ເນາະ. ສາທາລະນະປະຊາທິປະໄຕປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ. ມະຕິຕົກລົງສະບັບເລກທີ 278/ກປພນ ລົງວັນທີ 11 ທັນວາ 2025 ວ່າດ້ວຍການແຕ່ງຕັ້ງກຳມະການພັກນະຄອນ ລົງກໍ່ສ້າງຮາກຖານການເມືອງເນາະ. ອີງຕາມມາດຕາ 34 ໝວດທີ 7 ກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ວ່າດ້ວຍການຄຸ້ມຄອງພະນັກງານ ແລະ ສະມາຊິກພັກ. ອີງຕາມມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງຜົນສຳເລັດຂອງກອງປະຊຸມຜູ້ແທນຄັ້ງທີ 9 ຂອງຄະນະບໍລິຫານງານພັກນະຄອນໄກສອນພົມວິຫານ ແລະ ຮັບຮອງເອົາຄະນະບໍລິຫານງານພັກນະຄອນໄກສອນພົມວິຫານ ສະໄໝທີ 9 ສະບັບເລກທີ 2479/ກປພຂ ລົງວັນທີ 1 ສິງຫາ 2025. ອີງຕາມຄຳແນະນຳກ່ຽວກັບການສ້າງຕັ້ງຕາແສງ ສະບັບເລກທີ 431/ຄຈສພສ ລົງວັນທີ 17 ຕຸລາ 2025. ອີງຕາມການຕົກລົງເຫັນດີເອກະພາບໃນກອງປະຊຸມຄະນະປະຈຳພັກນະຄອນໄກສອນພົມວິຫານ ຄັ້ງວັນທີ 20 ພະຈິກ 2025. ຄະນະປະຈຳພັກນະຄອນຕົກລົງ ມາດຕາ 1 ແຕ່ງຕັ້ງບັນດາສະຫາຍໃນກຳມະການພັກນະຄອນລົງກໍ່ສ້າງຮາກຖານການເມືອງ ຊຸກຍູ້ວຽກງານການເມືອງ, ແນວຄິດ, ນຳພາສ້າງຕັ້ງຕາແສງໃນສີ່ຕາແສງ ເຊິ່ງລາຍລະອຽດມີດັ່ງນີ້. ສະຫາຍພູທອນ ໂສນະຄອນເນາະ ຕາແສງດົງຄຳຫຼວງເນາະ. ມາດຕາ 2 ບັນດາສະຫາຍທີ່ຖືກແຕ່ງຕັ້ງ, ບັນດາທ່ານທີ່ຖືກແຕ່ງຕັ້ງ ແລະ ພ້ອມການຈັດຕັ້ງທີ່ກ່ຽວຂ້ອງ ພ້ອມການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ມາດຕາ 3 ມະຕິຕົກລົງສະບັບນີ້ມີຜົນສັກສິດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ທາງໜ້າຄະນະປະຈຳພັກນະຄອນ ເຊັນແທນເລຂາພັກນະຄອນ ບຸນຍໍ ວໍລະສັກສິດ ຖືວ່າການຜ່ານມະຕິຕົກລົງຂອງຂ້າພະເຈົ້າເນາະ ຖືວ່າມາຮອດນີ້ກໍໄດ້ສິ້ນສຸດລົງເນາະ. ກະຊັ້ນ ວາລະຕໍ່ໄປ ຂ້າພະເຈົ້າຂໍອະນຸຍາດຜ່ານລາຍຊື່ບ້ານເນາະ ທີ່ຂຶ້ນກັບຕາແສງດົງຄຳຫຼວງເນາະ ຊຶ່ງມີລາຍລະອຽດດັ່ງນີ້ເນາະ. ມີຢູ່ 16 ບ້ານເນາະ ທີ່ວ່າຂຶ້ນກັບຕາແສງດົງຄຳຫຼວງ. ໜຶ່ງ ບ້ານສົມປອຍເນາະ, ສອງ ບ້ານນາໂພ, ສາມ ບ້ານປາກທະ, ສີ່ ບ້ານຫ້ວຍໄຜ່, ຫ້າ ບ້ານໂນນອຸດົມ, ຫົກ ບ້ານຊອກ, ເຈັດ ບ້ານຍາງສູງ, ແປດ ບ້ານໂພນສູງ, ເກົ້າ ບ້ານດົງໝາກຢາງ, 10 ບ້ານບຶງວະ, 11 ບ້ານຫ້ວຍ, 12 ບ້ານສົມສະອາດ, 13 ບ້ານດົງຄຳຫຼວງ, 14 ບ້ານນາກອຍ, 15 ບ້ານຊອກບາງ, 16 ບ້ານແກ້ງຫີນສູງເນາະ. ຖືວ່າມີຢູ່ 11 ບ້ານເນາະ ທີ່ວ່າຂຶ້ນກັບຕາແສງດົງຄຳຫຼວງເນາະ. ເຈົ້າ ຖືວ່າວາລະຕໍ່ໄປ ຮຽນ ຖືເປັນກຽດ ຮຽນສະຫາຍພູທອນເນາະ ຜູ້ທີ່ໄດ້ຮັບການແຕ່ງຕັ້ງອອກມາຮັບມະຕິຕົກລົງເນາະ. ເຈົ້າ ຂໍຖືເປັນກຽດເຊີນ ເຊີນທ່ານປະລິນຍາ ສີດອນສົມສິດເນາະ ປະຈຳພັກແຂວງ ມາມອບມະຕິ. ເຈົ້າ ໃຊ້ໜ້າມະຕິອອກມາເລີຍເນາະ. ຕົບມືເນາະ. ເຊີນນາຍບ້ານເນາະ ໃນ 16 ບ້ານທີ່ຂ້າພະເຈົ້າໄດ້ນັ້ນເນາະ ເອົາແຕ່ນາຍບ້ານເນາະ ອອກມາຖ່າຍຮູບຮ່ວມນຳປະທານ ແລ້ວກະທາງຜູ້ຈະລົງມາເປັນປະທານຕາແສງເນາະ. ເຊີນເນາະ ນາຍບ້ານ ເອົາແຕ່ນາຍບ້ານເນາະ ໃນ 16 ບ້ານເນາະ. ເຈົ້າ ເອົາ ແຕ່ວ່າເລຂາເພິ່ນບໍ່ມາກໍຜູ້ຮອງກໍໄດ້ເນາະ ແຕ່ວ່າໄດ້ເລຂາມາກໍອອກມາເນາະ. ເຈົ້າ ບ້ານລະຄົນເນາະ ບ້ານລະຄົນໃນ 16 ບ້ານ. ຖ່າຍຮູບໃຫ້ເພິ່ນແດ່ ຢ່າໄດ້ພາບ ເກັບເອົາແດ່ ເຮົາເຮັດສີໂຄ້ງໆ ໜ້ອຍໜຶ່ງເນາະ ໃຫ້ມັນເຫັນມັນ ໄດ້ບໍ່? ເຈົ້າ ເຮົາເຮັດງາມໆ ເນາະ ຈະໄດ້ເປັນທີ່ລະນຶກ ແຕ່ວ່າແມ່ນເນາະ ທີ່ວ່າໃບໜ້າໃບຕາ ສະຫາຍຜູ້ຈະນຳພາສ້າງຕັ້ງຕາແສງ ແລະກະໃບໜ້າໃບຕາທັງເລຂາພັກບ້ານເນາະ ນາຍບ້ານ. ຄາເສົາບັງເນາະ ມາເລີຍ. ເຈົ້າເນາະ ຖືວ່າການຖ່າຍພາບ ຫຼືວ່າການຮັບມະຕິຂອງພວກເຮົາກະມາຮອດນີ້ກະໄດ້.